ຜວນແຮງເນາະ ຢ່າງເຊັ່ນ XRP ບໍ ຫຼືວ່າຫຼຽນທີ່ມັນຜວນກວ່ານີ້ ກໍສາມາດປັບຄ່າໃຫ້ມັນອ່ານຕະຫຼາດໄດ້ໄວຂຶ້ນເນາະ ປັບຄ່າຕາມນັ້ນເນາະທຸກຄົນເນາະ. ເພາະວ່າຖ້າເຮົາຈະໄປໃຊ້ default ຂອງມັນ default ຂອງມັນໜ້າຈະເປັນ 14 ເນາະ 14 ນີ້ອ່ານຕະຫຼາດຊ້າເນາະ ເຮັດໃຫ້ບໍ່ທັນຕໍ່ການປະມວນຜົນເນາະ ເຮັດໃຫ້ການເຂົ້າ order ມັນກໍຈະ delay ຫຼາຍຊັ້ນຊະເນາະ. ສະນັ້ນຫຼາຍໆຄົນກໍລອງເອົາໄປຝຶກ demo ເບິ່ງເນາະ ວ່າມັນໄດ້ຜົນແທ້ບໍ່ເນາະ ວ່າມັນຊິເປັນຈັ່ງໃດເນາະ. ເນາະ ເພາະວ່ານຳກະເສຍໄປເນາະ ກໍບໍ່ເປັນຫຍັງເນາະ ປັບໄປເລື້ອຍໆເນາະ ເບິ່ງເນາະ. ຖ້າວ່າວິເຄາະນີ້ ສົມມຸດເຮົານຳເທຣດຕາມ ນຳເຂົ້າທຸກ order ຊະເນາະ ແລ້ວກໍເບິ່ງວ່າມັນຊີ້ຂຶ້ນຊີ້ລົງບໍ່ເນາະ. ແຕ່ວ່ານຳອ່ານແລ້ວກະເບິ່ງຫຼາຍຄົນເນາະ ທີ່ຣີວິວການໃຊ້ງານເນາະ ຫຼືວ່າໃນເນັດເນາະ ວິທີການໃຊ້ງານກໍຖືວ່າເປັນຕະຫຼາດ ເປັນຕິດອັນດັບ 8 ອັນດັບ 9 ເນາະ ອັນດັບ 8 ອັນດັບ 9 ຂອງການປະມວນຜົນເນາະ ທີ່ວ່າໄວເນາະ. ແຕ່ວ່າຖ້າສຳລັບສາຍໄລຍະສັ້ນໆນີ້ກະຕິດອັນດັບ 1 ອັນດັບ 2 ຊະເນາະ ອັນດັບ 1 ຊ້ຳເນາະ ອັນດັບ 1 ອັນດັບ 2 ຂອງການໃຊ້ປະມວນຜົນສຳລັບຕະຫຼາດໄວທີ່ສຸດເນາະ. ມັນຂຶ້ນໄປຕ່ຳແນວຕ້ານເນາະ ບໍ່ປິດໃຫ້ເຊີຍ order ນີ້ ເພາະ order ນີ້ນຳໄປຂາຍເນາະ. ບໍ່ເປັນຫຍັງນະທຸກຄົນເນາະ ຄ່ອຍໄປລອງເບິ່ງເນາະ. ດຽວເບິ່ງ order ຕໍ່ໄປເນາະ ນຳກໍຈະພະຍາຍາມບໍ່ຄູນເງິນຂຶ້ນຫຼາຍເທື່ອເນາະ ລອງເບິ່ງມັນ ທ່າທີມັນກ່ອນເນາະ. ເພາະວ່າກໍເປັນສິ່ງໃໝ່ສຳລັບນຳວ່າຊະເນາະ. ແຕ່ວ່າຮອບນີ້ indicator ຊີ້ລົງຢ່າງໜັກເລີຍເນາະ ATR ຊີ້ລົງດິມເລີຍເນາະ ຄິດວ່າໜ້າຈະເປັນຈຸດກັບຕົວຂອງຕະຫຼາດແລ້ວແຫຼະເນາະ. ຖ້າຊີ້ລົງຂະໜາດນີ້ ລອງເບິ່ງ ລົງໄດ້ບໍ່? ຖ້າລົງບໍ່ໄດ້ກໍບໍ່ເປັນຫຍັງເນາະ ເພາະວ່ານຳຊິເຂົ້າຕາມເທັກນິກ ຫຼືວ່າຕາມຫຼັກການທີ່ວ່າເຮົາສຶກສາຫັ້ນຊະເນາະ ຈະບໍ່ນອກ ແບບບໍ່ນອກວິທີການຊັ້ນຊະເນາະ. ຖ້າເຮົາຫຼາຍເທັກນິກປະປົນກັນ ຈະເຮັດໃຫ້ເຮົາສັບສົນເນາະ. ຕອນເຮົານຳເທັກນິກນີ້ໄດ້ ບຶດໜຶ່ງໄປນຳເທັກນິກນັ້ນ ຊ່ວງມັນເສຍ ມັນກໍຈະເສຍເນາະ. ສະນັ້ນເຮົາຕ້ອງເບິ່ງດີໆເນາະ. ຕອນນີ້ກໍ ຫ້ວຍ ຕອນນີ້ນຳກໍຕິດລົບແລ້ວເດ້ເນາະ ເບິ່ງນີ້. ແຕ່ວ່າ indicator ATR ກໍຍັງຊີ້ລົງຢູ່ເນາະ 323 ເອົາ ມາເບິ່ງ indicator ກໍມີແນວໂນ້ມຊີ້ລົງເນາະ. ໂອ້ ກໍຕ່ຳໂຊນພ້ອມເນາະ. ໂອເຄ ໝັ້ນໃຈໄດ້ຢູ່ເນາະ ເອົາໄດ້ນີ້ເນາະ ລອງ ເພາະມັນຕ່ຳແນວຕ້ານໃຫຍ່ແດ່ ແລ້ວກໍ indicator ກໍດິ່ງລົງເຫວເລີຍເນາະ. ດຽວເຮົາກໍຈະມາເບິ່ງກັນວ່າຊິປິດຂາຍໃຫ້ໄດ້ແທ້ບໍ່ເນາະ. ຖ້າປິດບໍ່ໄດ້ order ນີ້ກໍນຳກໍຊິຢຸດເນາະ ຖ້າປິດບໍ່ໄດ້ order ນີ້ກໍຊິຢຸດ ເພາະວ່າເທຣດໄປກໍ ເພາະວ່າຈະໄປຝຶກຝົນເນາະ. ຖ້າເທຣດ order ນີ້ບໍ່ວິນ ແຕ່ວ່າ ອໍ ວິນເນາະ. ໂອເຄເນາະ ກັບມາມີກຳໄລເນາະ. ແຕ່ວ່ານຳພະຍາຍາມບໍ່ເລເວີເຣດເງິນຫຼາຍເນາະ ກໍພາດສາມ order ເນາະ ກໍຖືວ່າຍັງຮັບໄດ້ຢູ່ເດ້ເນາະ ກໍຍັງຮັບໄດ້ຢູ່ເນາະ. ກໍດຽວມາເບິ່ງເນາະ ຖ້າມັນຊີ້ຂຶ້ນນຳຈະກົດ buy ເນາະ ຂາຍກໍຈະກົດ sell ເນາະ. ແຕ່ຄລິບນີ້ກໍ ໂອ້ຍ ໂອ້ ເທຣດໄປ 10 ປາຍນາທີເນາະ ຊິຕັດເປັນຄລິບເນາະ ຄລິບລະປະມານ 10 ນາທີເນາະ. ໃຜຊິຈະເບິ່ງກະຕາມເບິ່ງໃຫ້ມັນຄົບເນາະ ຢູ່ປະມານສາມຄລິບເນາະ ຈະທັນເປັນຄລິບປະມານສາມຄລິບເນາະ. ຄັນ ເພາະວ່ານຳຈະເທຣດປະມານ 30 ນາທີເນາະ ຖືວ່າແບ່ງໆໃຫ້ກັບ FC ໄດ້ເອົາໄປສຶກສາເບິ່ງຊະເນາະ. ຮອບນີ້ມັນຊີ້ຂຶ້ນເນາະ ຕອນນຳເຂົ້າ order ສັງເກດເນາະ ATR ຊີ້ຂຶ້ນກະເຂົ້າ buy ເນາະ ຊີ້ລົງກະເຂົ້າ sell ເນາະ. ມາລອງເບິ່ງເນາະ. ໂອ້ ກິນງາມເນາະ ໜ້າຈະມີບັນຫາເນາະ ຫວານຈຽບເນາະ. ດຽວເຮົາມາເບິ່ງກັນເນາະ. ຖືວ່າ indicator ນີ້ຖືວ່າຕອບໂຈດທີ່ສຸດເນາະ ເທົ່າທີ່ນຳໄດ້ສຶກສາມາ ແລ້ວກໍໄດ້ລອງທົດລອງມາ ເນາະ ບໍ່ວ່າຈະເປັນ Stoch RSI Williams ເປີເຊັນ R ຫຍັງຕ່າງໆເນາະ ຕາມທີ່ຕົວເອງໄດ້ລອງມາເນາະ. ແຕ່ວ່າພວກນັ້ນສ່ວນຫຼາຍນຳໃຊ້ default ເນາະ ແຕ່ວ່າຕົວນີ້ເປັນອັນ ມັນມີຕັ້ງຄ່າຂອງມັນເນາະ ມີຟິກຄ່າ ປ້ອນຄ່າເນາະ ຕາມຕະຫຼາດເນາະ ຕາມທີ່ໄດ້ລອງໃຊ້ມາໃນເບື້ອງເລີ່ມຕົ້ນເນາະ ຮູ້ສຶກວ່າອ່ານຕະຫຼາດຄ່ອນຂ້າງວ່າດີເນາະ. ຖ້າວ່າເຮົາຜວນຢູ່ນີ້ ເຮົານຳກໍຈະປັບຄ່າໃໝ່ເນາະ ຄັນນິ່ງກວ່ານີ້ເນາະ ຄັນຕະຫຼາດນິ່ງກວ່ານີ້ ຫຼືວ່າຕະຫຼາດແບບບໍ່ສະວິງແຮງ ເຮົາກໍຈະປັບຄ່າຫຼຸດລົງເນາະ ເພີ່ມຂຶ້ນຈັ່ງຊີ້ນະເນາະ. ມັນກໍຈະມີຫຼາກຫຼາຍໃຫ້ຕັ້ງຄ່າເນາະ ອິນດິເຄເຕີເນາະ ເພາະວ່າ TradingView ເນາະ ມັນສາມາດຄອນຟິກຄ່າເນາະ ໃນແບບສະບັບທີ່ວ່າເຮົາເທຣດເນາະ ແລ້ວກໍເໝາະສົມກັບຕະຫຼາດທີ່ເຮົາເທຣດໄດ້ຄືກັນເນາະ. ດຽວເຮົາມາເບິ່ງອໍເດີຕໍ່ໆໄປເບິ່ງເນາະ. ສົມມຸດວ່າມັນຊີ້ລົງແບບນີ້ເນາະ ອິນດິເຄເຕີ ATR ເນາະ ຖ້າມັນຊີ້ລົງເນາະ ນຳຈະເຂົ້າເຊລເນາະ ຖ້າມັນຊີ້ຂຶ້ນ ນຳຊິເຂົ້າບາຍເນາະ ນຳຊິເຂົ້າອໍເດີປະມານ 5 ວິລົງມາເນາະ 5 ວິລົງມາ. ຖ້າມັນຊີ້ລົງແບບນີ້ກໍເຂົ້າເຊລເລີຍເນາະ. ເນາະ ຫຼາຍຄົນທີ່ເບິ່ງຕັ້ງແຕ່ເລີ່ມຕົ້ນມາ ບາງເທື່ອກໍຊິບໍ່ເຂົ້າໃຈເນາະ ເພາະວ່າກະນຳຍອມຮັບວ່າອິນດິເຄເຕີນີ້ກະເປັນອິນດິເຄເຕີທີ່ວ່ານຳຫາກະເອົາມາທົດລອງໃຊ້ເນາະ ແລ້ວກະຫຼາຍຄົນທີ່ວ່າເຂົາໃຊ້ເນາະ ແລ້ວກະມີໃນເນັດໃນຫຍັງເນາະ ວິທີການໃຊ້ ວິທີການຕັ້ງຄ່າອີ່ຫຍັງຕ່າງໆເນາະ ສາມາດເອົາໄປນຳໃຊ້ສຶກສາເພີ່ມເຕີມໄດ້ເນາະ. ມັນກະບໍ່ໄດ້ວິນທຸກໄມ້ເນາະ ແຕ່ວ່າກະໂອກາດຊະນະມັນສູງເນາະ ແລ້ວກະເໝາະສຳລັບຕະຫຼາດຜັນຜວນ ຫຼືວ່າຕະຫຼາດແບບໃດກະ ເຮົາກະລິສການຕັ້ງຄ່າເນາະ. ອີກຢ່າງອິນດິເຄເຕີຕົວນີ້ກະເປັນອັນດັບ 2 ອັນດັບ 3 ເນາະ ກະຄ່ອນຂ້າງວ່າຕອບໂຈດຫຼາຍເນາະ ເຫັນບໍ່ເນາະ. ຂໍພຽງເຮົາບໍ່ນອກວິທີການເນາະ ບໍ່ນອກເຕັກນິກຂອງເຮົາເນາະ. ອັນນີ້ເປັນປະຫວັດທີ່ນຳເທຣດເນາະ ແຕ່ກ່ອນນະ ແລກໆນຳເທຣດທົດລອງເນາະ ບໍ່ໄດ້ໃສ່ອິນດິເຄເຕີເນາະ ແລ້ວກະມາທົດລອງໃສ່ອິນດິເຄເຕີເບິ່ງເນາະ. ດຽວເຮົາກໍຈະມາເບິ່ງ ນຳຈະເທຣດໄປເລື້ອຍໆເດີເນາະ ນຳຈະເທຣດໄປເລື້ອຍໆເນາະ. ໃຜບໍ່ເຂົ້າໃຈຕົວໃດກໍສາມາດມາຖາມເບິ່ງເນາະ. ມັນຊີ້ລົງນຳກໍຂາຍເນາະ ມັນຊີ້ຂຶ້ນນຳກໍບາຍເນາະ. ແບບຕະຫຼາດຈະເປັນເທຣນແບບໃດ ນຳບໍ່ສົນໃຈເນາະ ເພາະນຳຈະລອງເຕັກນິກອິນດິເຄເຕີນີ້ຢ່າງດຽວເນາະ. ເພາະເຮົາຕ້ອງເຊື່ອໝັ້ນໃນເຕັກນິກ ແລະກະວິທີການເນາະ ເຊື່ອໝັ້ນໃນເຄື່ອງມືທີ່ເຮົາເອົາມາໃຊ້ວິເຄາະເນາະ. ຖ້າເຮົານອກເລື່ອງ ບຶດໜຶ່ງເຮົາຢາກຈະໃຊ້ເຕັກນິກຂອງຕົວເອງ ບຶດໜຶ່ງຢາກຈະໃຊ້ເຕັກນິກທີ່ເຮົາໃຊ້ມາວິເຄາະ ເອົາໄປເອົາມາ ຈະເຮັດໃຫ້ເຮົາສັບສົນເນາະ. ເອົາໄປເອົາມາ ບຶດໜຶ່ງເຮົານຳເຕັກນິກຕົວນີ້ ເຕັກນິກຂອງເຮົາສຳຜັດວິນ ບຶດໜຶ່ງເຮົານຳເຕັກນິກຂອງເຮົາ ເຕັກນິກຕົວນີ້ສຳຜັດວິນຊີ້ນະ ເອົາໄປເອົາມາຈະເສຍເບິດເນາະ. ສະນັ້ນເຮົາຕ້ອງເລືອກຕົວໃດຕົວໜຶ່ງເນາະ ໃນການເທຣດເນາະ ໃຫ້ເໝາະສົມສຳລັບສະພາວະຕະຫຼາດໃນ ນະຕອນນັ້ນຊະ. ຕົວນີ້ກໍກຳໄລ 500 ປາຍເນາະ ລິມິດຂອງນຳຢູ່ປະມານ 1000 ຫຼຽນເນາະ ຖືວ່າໄດ້ກະເຊົາ ບໍ່ໄດ້ກະຢ່າເນາະ ເພາະນຳກະມີກຳໄລໄດ້ສັດສ່ວນໜຶ່ງລະ. ອີກຢ່າງນຳກະບໍ່ໄດ້ເລເວີເຣຈເງິນຫຼາຍເນາະ ກະຖືວ່າທົດສອບອິນດິເຄເຕີຕົວນີ້ໄປເລີຍເນາະທຸກຄົນເນາະ.